ສະບາຍດີທຸກຄົນ, ຕອນນີ້ກະຄືຢູ່ສວນຢາງພາລາຄືເກົ່າ. ຊ່ວງນີ້ເປັນຊ່ວງທີ່ກຳລັງເຮັດໄຮ່ເຮັດນາ ແລ້ວກະປູກຢາງພາລາໄປນຳທຸກຄົນ. ກະຊິແບບນີ້ ບັນຍາກາດໂຄດດີເລີຍ. ຊີວິດກະແບບນີ້ແຫຼະທຸກຄົນ ຢູ່ບ້ານເຮົາ ບໍ່ມີອີ່ຫຍັງສຳຄັນໄປກວ່າການເຮັດວຽກໄປໃນແຕ່ລະວັນ ຫາເຊົ້າກິນຄ່ຳ. ການຖ່າຍຄລິບຂອງຈອຍຊ່ວງນີ້ກໍບໍ່ຄ່ອຍໄດ້ຖ່າຍ ວຽກໂຄດຫຼາຍ ຕັ້ງແຕ່ກັບໃນເມືອງມາຢູ່ບ້ານກໍຄືເມື່ອຍ ບໍ່ມີມື້ໃດພັກຜ່ອນເລີຍ ເພາະວ່າວຽກບໍ່ແລ້ວກໍຄືພັກຜ່ອນບໍ່ໄດ້. ຊີວິດກໍແບບນີ້ລະ ຄັນຈອຍຊິທຸ່ມເທການຖ່າຍຄລິບຄືດັ່ງແຕ່ກ່ອນກໍຄືເຮັດບໍ່ໄດ້. ຖ່າຍຄລິບບໍ່ມີລາຍໄດ້ ກໍຄືແບບວ່າຈະທຸ່ມເທການເຮັດວຽກຂອງເຮົາ ຄືປູກແນວກິນ ປູກເຮັດໄຮ່ເຮັດສວນ ປູກເຂົ້າ ປູກແນວກິນ ຄືວ່າແຫຼະ. ຊ່ວງນີ້ກໍເປັນຊ່ວງທີ່ເລີ່ມປູກຢາງພາລາເດ້ ບໍ່ແມ່ນຫຼາຍຢາງພາລາດອກ ຫຼັກໆກໍຄືຊ່ວງນີ້ເປັນຊ່ວງທີ່ກຳລັງເຮັດໄຮ່ເຮັດນາ. ອັນນັ້ນກໍສວນຢາງຫາກໍເລີ່ມປູກໄດ້ 2 ປີ ເຂົ້າ 3 ປີແລ້ວ ກໍງາມສ່ຳນັ້ນທຸກຄົນ. ປູກໄດ້ 2 ປີ ໃກ້ຊິເຂົ້າ 3 ປີແລ້ວ ສວນຢາງພາລາກໍຄືງາມສ່ຳນັ້ນ. ອັນນີ້ເຮົາວ່າກຳລັງຊິເລີ່ມປູກໃໝ່ແບບນີ້ແຫຼະ. ເມື່ອຍແຮງເລີຍ ເຖິງວ່າຊິເມື່ອຍສ່ຳໃດກໍຕ້ອງໄດ້ໄປຊຸມື້ ເພາະວ່າວຽກບໍ່ແລ້ວກໍບໍ່ໄດ້ຢຸດ ຈົນກວ່າເຮົາຊິເຮັດນາແລ້ວພຸ້ນລະ. ນາກໍແບບນັ້ນ ຊ່ວງນີ້ກໍກຳລັງເລີ່ມຕົກກ້າຊິເຮັດນາແລ້ວ. ສ່ວນຜູ້ໃດເຮັດໄຮ່ ເຂົາເຮັດນານີ້ ເຂົາກຳລັງປູກເຂົ້າໄຮ່ເບິ່ງນະທຸກຄົນ. ເຂົາບໍ່ມີນາ ເຂົາກໍເລີຍປູກເຂົ້າໄຮ່ບົນພູເຂົານີ້ ກຳລັງປູກເຂົ້າໄຮ່ຢູ່. ສ່ວນເຮົາມີນາກໍບໍ່ຕ້ອງເຮັດໄຮ່ດອກ ເຮັດແຕ່ນາກໍພໍກິນແລ້ວໃນແຕ່ລະປີ. ກໍດີໄດ້ເກີດມາ ພໍ່ແມ່ມີນາໃຫ້ເຮັດ. ຄັນວ່າເກີດມາໄດ້ເຫັນບໍ່ມີນາໃຫ້ເຮັດ ເຮັດໄຮ່ຄືເຂົາ ເຮົາກໍບໍ່ຮູ້ວ່າເຮົາຊິໄຫວນຳເຂົາບໍ່. ເພາະວ່າເຮົາກໍຮູ້ສຶກວ່າດີສຸດໆ ເກີດມາໄດ້ເຮັດນາ. ເຮັດໄຮ່ມັນກໍລຳບາກແນວວ່າ ຂະໜາດເຮົາມາເຮັດສວນຈັ່ງຊີ້ ເຮົາຍັງຮູ້ສຶກວ່າເມື່ອຍແຮງ. ຢາງພາລາກໍແບບນີ້ ອັນນີ້ຢາງພາລາທີ່ເຮົາແບບບໍ່ໄດ້ຊື້ມາເດີ ອັນນີ້ມັນພໍ່ແມ່ເຮົາເປັນຄົນກ້າເອງ ແລ້ວກໍຕິດຕາເອງ ຕິດຕາກໍຊິຕິດຈັ່ງຊີ້ທຸກຄົນ. ເຮົາໄປເອົາກໍທີ່ແບບນີ້ ເຮົາປູກແລ້ວແບບນັ້ນແຫຼະ ກໍແບບນັ້ນແຫຼະ ເຮົາໄປເລາະຕິດ ຫັກເອົາງ່າມັນ ແລ້ວກໍມາແກະເອົາຕາມັນ ແກະເອົາຕາຢາງເສັ້ນ ຄືວ່ານີ້ ເຂົາຈະແກະເອົາຕາຕົວນີ້ແຫຼະທຸກຄົນ. ເອົາມີດຕັດນີ້ ຕັດນີ້ ແລ້ວກໍແກະເອົາຕາຕົວນີ້ ແລ້ວກໍມາຕິດໃສ່ຕົ້ນນ້ອຍແບບນີ້ ຕົ້ນນ້ອຍເຮົາກໍປາດມັນອອກ ໜັງມັນໜ້ອຍໜຶ່ງ ແລ້ວກໍມາຕິດໃສ່ຈັ່ງຊີ້ເລີຍ. ແລ້ວຫຼັງຈາກນັ້ນອອກມານີ້ກໍຊິໄດ້ກໍໃໝ່ ສ່ວນກໍເກົ່າມັນນີ້ກໍບໍ່ສາມາດປູກໄດ້ ມັນປູກກໍບໍ່ງາມ ບໍ່ມີຢາງ ເຂົາວ່າ ເຂົາຈະປູກແຕ່ນີ້ ອັນນີ້ຢາງເສັ້ນແບບນີ້ ອັນນີ້ມັນມີງ່າອອກນີ້ ກໍເກົ່າ ເຂົາເດັດຖິ້ມຈັ່ງຊີ້ ໃຫ້ມັນອອກແຕ່ສະເພາະຕາທີ່ເຮົາຕິດນີ້ທຸກຄົນ ແລ້ວກໍປູກກໍຢາງມັນກໍຊິງາມເລີຍ ເບິ່ງ ໂຄດງາມເລີຍ. ອັນນີ້ມັນຈອຍບໍ່ໄດ້ຕິດເດີ ມັນແມ່ເຮົາເປັນຄົນຕິດເອງ ແມ່ເຮົາກໍບໍ່ໄດ້ໄປຮຽນມາແຕ່ໃສດອກ ລາວກໍບໍ່ໄດ້ໄປຮຽນມາແຕ່ໃສດອກ ພຽງແຕ່ວ່າແບບເບິ່ງໃນໂທລະສັບໃນສະໄໝນີ້ແນວວ່າແຫຼະ ເບິ່ງໃນໂທລະສັບແດ່ ແລ້ວກໍອີກຢ່າງກໍໄປເບິ່ງນຳຄົນທີ່ເຂົາເຄີຍເຮັດມາກ່ອນ ແບບວ່າເຂົາເຮັດແນວໃດ ແລ້ວກໍບໍ່ໄດ້ຮຽນນຳເຂົາ ພຽງແຕ່ວ່າບໍ່ໄດ້ຮຽນກໍໄດ້ຮຽນແຫຼະ ພຽງແຕ່ໄປເບິ່ງເຂົາ ແລ້ວຕົວເອງມາເຮັດກໍເປັນເລີຍ ແລ້ວກໍຕິດເອງແບບນີ້ ກ້າເອງຕິດເອງ ກໍບໍ່ໄດ້ອອກເງິນຊື້ຫຼາຍອີ່ຫຍັງປານໃດ ກໍຢ່າງກໍຄືງາມແບບນີ້ເລີຍ. ກໍປູກເປັນແຖວຈັ່ງຊີ້ທຸກຄົນ ຂຸດນີ້ຂຸມໜຶ່ງ ຂຸດຫັ້ນຂຸມໜຶ່ງ ໄປຈັ່ງຊັ້ນຕາມພູນ. ແຖວນີ້ກໍຄືແມ່ນຂອງພໍ່ແມ່ເຮົາ ແຖວທີ່ເຫັນແຖວນີ້ ໄປທາງພຸ້ນ ລົງໄປທາງພຸ້ນແມ່ນຂອງພີ່ນ້ອງ. ອັນນີ້ກໍໃຫ້ເຂົາປູກ ອັນເຂົາເຮັດໄຮ່ເດນີ້ ກຳລັງມາບາຍໄຮ່ເບິ່ງນະ ເຂົານຳເຂົ້າໄຮ່ແລ້ວ ເຂົາກຳລັງມາບາຍໄຮ່ເສຍຫຍ້າ. ເຮົາກໍປູກຢາງພາລາໃສ່ ແມ່ນທີ່ດິນຂອງເຮົາ ສ່ວນແບບຄົນອື່ນເຮົາກໍໃຫ້ເຂົາມາປູກ ເຂົາບໍ່ມີບ່ອນເຮັດໄຮ່ເຮັດສວນ ບໍ່ມີບ່ອນຊິປູກເຂົ້າກິນ ເຮົາກໍເລີຍໃຫ້ເຂົາມາປູກໃສ່ ພຽງແຕ່ເຮົາປູກຢາງພາລາໃສ່ ເຂົາດູແລໃຫ້ເຮົາປີໜຶ່ງ ປີໜຶ່ງກໍບໍ່ແມ່ນປີໜຶ່ງອີ່ຫຍັງດອກ ກໍພຽງແຕ່ວ່າເຂົາເລີ່ມປູກເຂົ້າ ເຂົາກໍໄດ້ດູແລຈົນກວ່າເຂົາເກັບກ່ຽວເຂົ້ານາ ເຂົ້າໄຮ່ເຂົາເສັດແລ້ວ ເຮົາກໍເລີ່ມດູແລເອງ ຄືແບບນັ້ນແຫຼະ. ກໍໄດ້ 2 ປີ 3 ປີແລ້ວເດີ. ບັນຍາກາດຄືໂຄດດີເລີຍທຸກຄົນ. ດຽວພົບກັນໃໝ່ຄລິບໜ້າເດີ. ໄປແລ້ວກໍບາຍບາຍ.